You'll see the light, see the light. You're not alone, so keep fighting the good fight. See the light, see the light. You're not alone, so keep fighting the good fight. ສະບາຍດີ ໃບໄຊກອງ ຢູ່ທີ່ສີ່ແຍກໄຟແດງ ຖະໜົນຈິງຫົວ. ນີ້ກໍເປັນທາງລົດຖີບ ລົດຈັກໄຟຟ້າ. ກະທີ່ເກົ່າເວລາເດີມ ສີ່ແຍກໄຟແດງ ຕອນນີ້ແມ່ນເປົ້າໝາຍເຮົາທີ່ຈະໄປຫາລົດໄຟຟ້າເນາະ. ບໍ່ເຫັນຫວາ? ຄົງຈະເຫັນກັນຢູ່ເນາະ. 之前我坐那个位置没有他坐，我只能 ຈິງຫົວບໍ່? ຈິງຫົວ ຈິງຫົວ East Road. ສຳນຽງຈີນນີ້ບໍ່ຢາກໄດ້ປານໃດ ຫຼາຍມື້ລະ ຍັງບໍ່ໄດ້ຢູ່. ມານີ້ມື້ທີຫົກແລ້ວມື້ນີ້ເນາະ ການເດີນທາງເຮົາກະຍັງຄືເກົ່າ ເໜັບໜາວໃນບັນຍາກາດ. ມື້ນີ້ສຽງລົມຄືຊິເຂົ້າກ້ອງດັງວຸດໆໆໆໆ. ມີຄັນໄດເລື່ອນ ມີທາງເລື່ອນ. ອອກຈາກສາຍສີມ່ວງ ຂຶ້ນໄປສາຍທີສອງ ມີທາງເລື່ອນ. ທາງເລື່ອນຍາວ. ມາຮອດສະຖານີສາຍແປດ. ໂປໂລໂຮອອກມາ ກໍຖືວ່າເຈີຈຸດທ່ຽວມື້ນີ້ເນາະ ເປີດສາກ ມື້ນີ້ຢູ່ທີ່ທຽນອັນເໝິນ. ນີ້ກະບໍລິເວນ ຍ່ານໃດບໍ່ຮູ້ ເຫັນແຕ່ອາຄານນີ້ ຮູ້ເລີຍວ່າໜ້າຈະແມ່ນ. ຢູ່ນັ້ນ ທາງເບື້ອງນັ້ນແມ່ນ China Railway Museum. ນີ້ກະຖືວ່າເຂົ້າບໍລິເວນຈະຕຸລັດທຽນອັນເໝິນ. ກ້ອງມາດ້ານຫຼັງກະເຈີ ຕົວນີ້ທຽນອັນເໝິນຊານ ຄົງຈະອ່ານຖືກ. ເອົາ ມາຮອດລະ. ເອົາ ມາຮອດມາເຖິງລະ ຈັ່ງໃດກະຖືວ່າບໍ່ໄດ້ຕາຍໜາວເນາະມື້ນີ້ເນາະ ຖືວ່າອາກາດກະຢູ່ທີ່ 2 ອົງສາ ຕອນບ່າຍນີ້ 3 ອົງສາ. ຕາມປ້າຍທີ່ບອກ ເອົາແຕ່ຜູ້ທີ່ແປໄດ້ ແຕ່ເຂົ້າໃຈວ່າແມ່ນຕ້ອງຈອງກ່ອນໜຶ່ງມື້ ຈຶ່ງສາມາດຈະເຂົ້າທຽນອັນເໝິນໄດ້. ສະຖານີນີ້ກະສີຂຽວ ແຕ່ວ່າເສົານີ້ເປັນສີອອກອັນນ່າ ຊິວ່າຈັ່ງໃດ ຕັບໝູກໍບໍ່ແມ່ນ ແສດໆໜ້ອຍໜຶ່ງ. ອັນນີ້ສາຍທຽນອັນເໝິນ. ເຮົາມາຕາມກັນຕໍ່ກັບການໄປຊົມສວນສາທາລະນະ. ບ້ານເຮືອນເຂົາເຈົ້າກໍຮູ້ສຶກວ່າໂລ່ງໆ ວ່າດ້ານນີ້. ເປັນວັດ 你看你的小人已经出现了，你的舅舅。 ເປັນວັດ. ໂອ້ໂຫ ເອົາ ສວນສາທາລະນະທີ່ ເອົາ ເລາະ ເລາະຢ່າງດຽວ. ເລາະຢ່າງດຽວ. ນ້ຳຍັງແຂງຢູ່ ເອົາ ສ່ອງເບິ່ງກ່ອນ. ບັນດາຜູ້ຄົນທີ່ເດີນທາງມາກໍເຈຍລູກຜູກໝາ ມາຫຼິ້ນສະກີ. ຖືວ່າພາກັນມາຫຼິ້ນແບບເຕັມທີ່ເລີຍ. ໄປກັນຕໍ່ Coffee Tea Bar. ເອົາ ເບິ່ງໄປເບິ່ງມາຄືກັບມື້ທີ່ເຮົາມາມື້ນັ້ນ ແຕ່ຢູ່ຄົນລະໂຊນເນາະ. ເຮົາມາມື້ນັ້ນຢູ່ໂຊນເໜືອເນາະ. ບໍ່ຮູ້ວ່າເຫັນກັນບໍ່ເນາະ ໄປສ່ອງເບິ່ງ. ໃຊ້ບໍລິການຕໍ່ກະເຕັມທີ່ເນາະ. ກໍເປັນຈຸດທ່ອງທ່ຽວ ແຫຼ່ງທ່ອງທ່ຽວທີ່ຜູ້ຄົນທີ່ເດີນທາງມາກະພາລູກພາຫຼານມາ ມາຖີບລົດຢູ່ນີ້ຫຼິ້ນ. ເດ້ ມັນກໍມີອັນຕີນແຫຼມ ຕີນອັນສະກີ. ນີ້ເປັນຮ້ານອາຫານບູຮານ. ເອົາເນາະ ກໍຄືບັນຍາກາດແຄມນ້ຳ ກໍຄົງຈະເປັນໜອງໃຫຍ່ສົມຄວນ. ແລະ ເມື່ອເວລານ້ຳມັນແຂງແລ້ວກໍເປັນສວນສາທາລະນະ ຫຼິ້ນເຕັມທີ່ເລີຍ. ນີ້ອາຄານບ້ານເຮືອນເກົ່າ ຊົງເກົ່າຊົງເດີມ. ຜູ້ເຖົ້າກໍຫຼິ້ນ ເດັກນ້ອຍກໍຫຼິ້ນ ເຂົາຄຳນວນຕີນ. ຈີນມັນ ຈີນເຂົາເຈົ້າເຮັດໄດ້ທຸກຢ່າງ ດັດແກ້ ຖີບຫຼິ້ນ. ເອົາ ສັງເກດເອົາເນາະ ອັນນີ້ກໍຄືປາກນ້ຳທີ່ລະບາຍນ້ຳອອກລົງໜອງນີ້ ແຕ່ວ່າທີ່ໃກ້ກັນໄປຢູ່ທີ່ປະມານ 10 ແມັດ 5 ແມັດ ແຂງເນາະ ກໍໝາຍຄວາມວ່າເບື້ອງລຸ່ມຂອງໜອງນີ້ເນາະ ແມ່ນຍັງເປັນນ້ຳຢູ່ ແຕ່ຄົງຈະມີຄວາມໜາຢູ່ທີ່ໜ້າຈະ 30-40 ເຊັນບໍເນາະ ເຊິ່ງມັນກາມຫຼິ້ນໄດ້ເນາະ. ເອົາ ເຫັນກັນແຈ້ງໆ ຊັດໆ ຈະໆ. ຢູ່ເບື້ອງດຽວກັບໜອງນີ້ເນາະ ມາທາງດ້ານເບື້ອງນີ້ກໍເປັນຈຸດນັ່ງພັກ ໂຊຫີນ ຈັດວາງຫີນໄວ້ສວຍງາມ. ກໍຫີນເຂົາເຈົ້າບັນຈົງສ້າງເນາະ ບ້ານເຮົາກໍມີຫຼາຍຢູ່. ກໍຝ່າຍກ່ຽວຂ້ອງເຫັນກໍນຳມາໂຊເນາະ ໄວ້ໃນເມືອງ ເບິດຫີນບ້ານເຮົາ ເອົາມາໂຊໄວ້ບ້ານເຮົາ ແລ້ວກໍສວຍງາມ. ໂອ້ ບິກໄບມາຈອດໂຊຢູ່ດ້ານນີ້. ອັນນີ້ເຂົາເອີ້ນວ່າຫຍັງມີເດຍ ຈຸດນີ້? ດຽວນີ້ກຳລັງໄປໄຮດພາກ ພາກເນາະ. ໂອ້ ພາກແມ່ນຕົວຕໍ່ໄປ. ເນາະ ກໍຄືສວນສາທາທີ່ເຮົາຈະໄປ ແຕ່ວ່າມັນຈະຕ້ອງຫາທາງຂ້າມ ຂຸດທາງລອດພື້ນ ທາງຂ້າມ. ກໍຄົນເຂົາມັນເປັນເທົ່າໃດ 100 ລ້ານ 100 ລ້ານຄົນ ສ່ຳຊິທ່ຽວ. ເມືອງຈີນມັນກໍໃຫຍ່ເນາະ ຄົນກໍຫຼາຍ. ຂ້ອຍໄປບ້ານເຈົ້າ ເຈົ້າມາບ້ານຂ້ອຍ. ອັນນີ້ກໍເປັນສຳນັກງານຫຍັງ ເບຈິງ ຊີຊາໄຮ ຫຍັງນີ້ ສະປອດສະຄູ ໂອ້ ໂອ້ ໂຮງຮຽນກິລາຊີຊາໄຮ. ມາສັງເກດເບິ່ງທາງລອດພື້ນ ມາ ເຂົາເຈົ້າວາງກະໂຣ ບໍ່ແມ່ນວາງພຽງເລີຍນະ ວາງໃຫ້ມັນທັບຊ້ອນກັນ ເພື່ອກັນມື່ນ. ກໍຖືວ່າເປັນຄັ້ງທີ່ໄປທ່ຽວເຫັນ ເດີນທາງຫຼາຍບ້ານຢູ່ ບໍ່ເຫັນອັນນີ້ ແປກເລີຍ ກັນມື່ນ. ຕຶກລອດພື້ນ ເຫັນນັກຖີບ ໂອ້ ພາກັນຖີບເລາະເມືອງ ຄັກເລີຍ. ເຮົາມາຫາກໍໄດ້ຖີບຄືນດຽວ ປະມານ 2-3 ນາທີ. ມາກິນ 一个大学生类似 ລູກຊາຍມາຊື້ປີ້ ເຂົາກໍໃຊ້ສາມລໍ້ນີ້ ສົ່ງເຄື່ອງສົ່ງຂອງ. ນີ້ກໍສ່ຽວເຕົາ ສ່ຽວເຕົາ ສ່ຽວດາວ ສ່ຽວເຕົາ. ສຳນຽງການເອີ້ນຂອງຈີນ ຂຽນອັງກິດ ແຕ່ວ່າເອີ້ນເປັນພາສາເຂົານີ້ມັນແຕກຕ່າງຈາກທີ່ເຮົາເຂົ້າໃຈ ເປັນອັງກິດ ຫຼື ເປັນຝຣັ່ງ. ຈື່ໄວ້ ຢູ່ຍ່ານນີ້ກໍຄືມີຊີຊາໄຮສະປອດສະຄູ ຈື່ງ່າຍ ກົງກັນຂ້າມກັບແຫຼ່ງທ່ອງທ່ຽວ ເປັນສວນສາທາລະນະ. ໂອ້ ເບໄຮພາກ ເບິ່ງຂໍ້ມູນເບໄຮ ເປັນພາສາຈີນ ຕໍ່ມາດ້ວຍພາສາອັງກິດ. ອັນນີ້ຄືແຜນທີ່ ເບໄຮພາກ ທູຣິສແມັບ. ຖືວ່າເຂົ້າໄດ້ແລ້ວບັດນີ້ ນີ້ ເກັບຫີນນີ້ມາຢາຍ ປະຕູໂຂງ ກົມມົນ ທັງກົມທັງມົນມັນກໍດຽວກັນເນາະ ກົມກໍກົມ ມົນກໍມົນ. ກະສະຖານທີ່ທ່ອງທ່ຽວຂອງຈີນນີ້ ເລັກໆນ້ອຍໆນີ້ກໍຖືວ່າແມ່ນບ່ອນທີ່ວ່າຮັບເງິນມະຫາສານເນາະ ຖືວ່າເປັນສວນສາທາລະນະ ເປໄຮ. ໂອ້ ເອົາຫີນຂຶ້ນມາໂຊນີ້ ເອົາ ເບິ່ງໄວ້ເປັນຕົວຢ່າງ. ນ້ອງຊາຍນ້ອຍ ເຮັດຢູ່ບ້ານເຈົ້າເດີ ນີ້ເດີ ນີ້ ຫີນເຈົ້າຫຼາຍ ເຮັດເປັນຂັ້ນໄດຂຶ້ນໄປໄວ້ເປັນບ່ອນຖ່າຍຮູບ. ໂອ້ ທີ່ເຫັນໃນຮູບເນາະ ພຸ້ນ ທະເລຢູ່ພຸ້ນ ໄກໆພຸ້ນ. ດຽວຊິຊູມລົງເບິ່ງວ່າເຮົາຊິເຫັນຂະໜາດໃດ. ຊູມລົງໄດ້ເທົ່າໃດກໍເທົ່ານັ້ນ. ນີ້ຄືເປັດ ນົກເປັດເດ້ນີ້. ເອົາເບິ່ງນົກເປັດກ່ອນ. ໂຕນີ້ງາມຫຼາຍ ສີ ງາມຫຼາຍ. ເອົາ ຊົມເບິ່ງ ໂອ້ຍ ໄກໆພຸ້ນ. ບໍ່ແນ່ໃຈວ່າເຫັນບໍ່. ກໍມີມົວເດ້ ມີແຈ້ງເດ້. ບໍ່ເຫັນເບິດເນາະ ເປໄຫ ຫຼືວ່າສຳນຽງຈີນເອີ້ນເປໄຫ. ເປັດນີ້ບໍ່ໜາວເນາະ ຄົນລະວ່າໜາວບໍ່ໜາວ. ມີເປັດ ມີເປັດແທ້ ແລ້ວກະມີນົກເປັດ. ເປັນແບບນີ້ ເປັດອີ່ຫຍັງເປັນແບບນີ້ ນົກເປັດອະ ຄືບໍ່ງາມແທ້ໂຕ. ໂອ້ ນົກເປັດໂຕນີ້ ຂອງເປັດສອງໂຕນີ້ກ່ອນ ມັນຄືວ່າງາມ. ງາມອີ່ຫຼີເປັດໂຕນີ້. ເພິ່ນລ້ຽງໄວ້ນຳຊ່ວງບໍ່ ຈັກໂຕ. ມາໄບ້ກັນຕໍ່ ຈາກທີ່ຖ່າຍຮູບມື້ກີ້ນີ້ແຫຼະ ເພື່ອໃຫ້ເຫັນຫຼັງສາກພຸ້ນໄກໆພຸ້ນ. ເປໄຫ ເປໄຫ ຝາກເຮົາກະມາຍາມໜາວເນາະ ກະບັນຍາກາດກະເປັນອີກແບບໜຶ່ງ. ຖ້າມາຍາມຮ້ອນນີ້ຄົງຈະອົບອຸ່ນກວ່ານີ້ເນາະ. ບັນຍາກາດການທ່ຽວກະໜ້າຈະດີກວ່າຍາມໜາວ ແຕ່ວ່າຍາມໜາວກະໄດ້ກິ່ນອາຍຂອງຄວາມສຸກແບບໜາວໆເນາະ ເພາະວ່າບ້ານເຮົາບໍ່ມີໜາວ. ນີ້ມີຫຍັງນີ້? ສ່ອງເບິ່ງກ່ອນ ມີຫຍັງນີ້? ໂອ້ ສະຕູດິໂອ ນີ້ເປັນສະຕູດິໂອ. ໄປສ່ອງເບິ່ງກ່ອນ. ເມື່ອກີ້ເຮົາບໍ່ໄດ້ເຂົ້າມາທາງດ້ານນັ້ນ. ອາຄານລຸ້ນເກົ່າ. ໃໝ່ແທ້ບໍ່ຢູ່ນີ້ເນາະ? ຄືຊິແມ່ນໃໝ່ແທ້ ເກົ່າຢູ່ດີ. ໄປສ່ອງມາທາງດ້ານໃນ. ເຮົາມາທ່ຽວຍາມໜາວກະເກີ່ນໃຫ້ຟັງເນາະ ຄວາມຮູ້ສຶກຂອງເຮົາກະຄື ຈາກທີ່ເຮົາເຄີຍຢູ່ ກະບໍ່ຫຼາຍປີເນາະ ທີ່ສຶກສາຢູ່ທີ່ໂຊວຽດ ຣັດເຊຍ ກະໃຫ້ຄວາມຮູ້ສຶກທີ່ເຮົາເຄີຍຢູ່ແບບນັ້ນເນາະ ມັນກະກັບຄືນມາເນາະ. ເຖິງແມ່ນວ່າມັນຫ່າງຫາຍໄປຢູ່ 30 ປາຍ 40 ປີເນາະ ແຕ່ເຮົາກະຮູ້ສຶກໄດ້ວ່າມັນຄືວ່າໄດ້ອາລົມ ແຕ່ຄາວເປັນໄວລຸ້ນຄາວນັ້ນເນາະ. ຫິມະທີ່ຍັງຕົກຄ້າງໃຫ້ເຮົາໄດ້ເຫັນນະ ກະພໍໃຫ້ໄດ້ເຫັນຢູ່ເນາະ. ຂໍອະນຸຍາດເບິ່ງ ໃສ່ຕີນເຕະ ອັນນີ້ ນີ້ ເປັນຢ່າງໜ້ອຍກໍເປັນຫຼັກຖານ ແຕ່ວ່າມືນີ້ອອກບໍ່ໄດ້ເລີຍ ເຢັນກະແດງເລີຍ. ປ້າ ໃສ່ຊຸດນີ້ແລ້ວ ເຂົາບໍ່ໜາວພວກນີ້. ເນາະ ໄປສ່ອງເບິ່ງດ້ານໃນ ເມຍເຂົ້າໄປທາງດ້ານໃນເມື່ອກີ້ນີ້. ມີຫຍັງດ້ານໃນ? ສັງເກດບໍ່? ປະຕູວັດບ້ານເຮົາກັບປະຕູວັດບ້ານເຂົາເຈົ້ານີ້ກະປະຕູຍັກເມືອງຈີນ ຊິພໍປານກັນ. ໂອ້ ຂ້າງໃນນີ້ກໍເປັນໜອງ. ຈີນນີ້ຈະມັກເຮັດອັນໜອງນ້ຳໄວ້ກາງບ້ານ. ເນາະ ໄດ້ໄອເດຍລະ ປູກະໂລທາງຍ່າງ ປູແຜ່ນກະເບື້ອງ ແຜ່ນດິນຂໍເນາະ. ໂອ້ ເອົາຫີນມາໂຊ. ໂອ້ ເກັບມາຫີນນະ ເກັບມາກອງ ແລ້ວກໍເຮັດບໍ່ນ້ຳໄວ້. ສຸດຍອດເດີ. ເອົາ ນ້ອງຊາຍນ້ອຍເຮົາ ນ້ຳສວງ ເຮັດໄວ້ໃຫ້ເບິ່ງເດ້. ດຽວເບິ່ງຄລິບນີ້ແລ້ວກໍເຮັດແລ້ວ ເຮັດໜອງໄວ້ໜ້ອຍໜຶ່ງ ເວລານ້ຳມັນອອກມາ ມັນກໍຈະແຂງແລ້ວ. ຢູ່ນຳກ່ອນສ່ວນໜຶ່ງ ຢູ່ເບື້ອງນີ້ກາມແລ້ວ ເພາະອັນນັ້ນນ້ຳມັນອອກມາຕະຫຼອດ ແລ້ວມັນຈະບໍ່ກາມ. ເຂົາເປີດນ້ຳມາໃສ່ໃຫ້ມັນເຕັມ. ໂອ້ຍ ໜາວແຮງ. ໂອ້ ປະຕູນີ້ສັນຍະລັກຈີນແທ້ໆ ກົມໆເລີຍ. No visitors ນີ້ເພິ່ນຫ້າມບໍ່ໃຫ້ໄປ. ໂອ້ ຫີນນີ້ຕ້ອງແມ່ນຂົນມາເນາະ ຂົນເອົາມາແລ້ວມາຢອງໄວ້ນີ້ ບໍ່ແມ່ນເອົາມາກັບມັນເດ້ນີ້ ຂົນມາໃສ່ເດ້ນີ້ ຂົນມາເປັນໜ່ວຍພູເດ້ນີ້. ມາເຮັດເປັນອັນຜາ ຖືບໍ່ແມ່ນງ່າຍ ເຮັດຂະໜາດນີ້. ເຫັນບໍ່? ບໍ່ມີແທ້ກະແຜ່ນນີ້ ແຜ່ນອັນນ່າ ຄອນກຣີດເດີ ເຮັດຂົວນີ້ ໄດ້ຄືກັນ ໃຫ້ຄວາມຮູ້ສຶກອົບອຸ່ນເດີ. ຫຼັງບ້ານກວ້າງໆ ອ້າວ ພູມາລີ ໝູ່ເຮົາຢູ່ເຂດສ້າງໄຊ ເຮັດທີ່ໄວ້ແດ່ຈັກບ່ອນ. ເຫັນຫີນຢູ່ໃສກໍເກັບມາແດ່ ກ້ອນສອງກ້ອນ. ປະໂທ້ ຂົນຫີນມາໄວ້ນີ້ໝົດ ຕ້ອງຂົນຫີນມາໄວ້. ແລ້ວກໍເຮັດສາລານີ້ ສາລາໄວ້ນັ່ງຫຼິ້ນ. ເອົາ ໄດ້ໄອເດຍແລ້ວ ມີສາລານັ່ງຫຼິ້ນ ແລ້ວກະເຮັດໜອງນ້ຳໄວ້ ມັນຈະອົບອຸ່ນເນາະ ຮູ້ສຶກອົບອຸ່ນ. ໂອ້ ຄັກເວີຍ. ເອົາ ໄດ້ເຫັນອີກແລ້ວ ໄດ້ໄອເດຍອີກແລ້ວ ແຜ່ນຫີນ. ຖືວ່າຢູ່ມຸມນີ້ສວຍງາມຫຼາຍ ມາປິ່ນໃຫ້ເບິ່ງ. ເອີ້ນວ່າເປັນຜາຫີນ ເອົາຫີນມາຕົບແຕ່ງ ແລະ ເຮັດອ່າງນ້ຳ ໜອງນ້ຳໃສ່ເນາະ ສວຍງາມບໍ່ຫຍອກ. ຫີນບ້ານເຮົາບໍ່ອຶດ ພູຈັກກີ່ໜ່ວຍ ຂົນມາ. ນີ້ກໍເປັນທາງຍ່າງອ້ອມສວນ. ໂອ້ ອັນນີ້ກໍງາມບໍ່ຫຍອກເນາະ ໃຫ້ຄວາມຮູ້ສຶກອົບອຸ່ນຫຼາຍ. ເອົາ ອ່ານເບິ່ງ ພາສາອັງກິດ. ເພິ່ນນັ່ງກິນນ້ຳຊາຄືກັນນະ. ໂອ້ ຕົກແຕ່ງທາງຍ່າງສວຍງາມເນາະ. ໂອ້ ເຫັນອີກແລ້ວ ປະຕູໂຂງນີ້ເຮັດຈັ່ງໃດ? ກໍ່ເນາະ ດິນບລັອກກ້ອນໃຫຍ່ໆ ໂລດນີ້ ກໍ່ໃສ່. ໂອ້ ມຸມນີ້ກໍຄັກ ອັນນີ້ເຫັນບໍ່ ເດີ ໄຜ່ເຫຼືອງເດີ ໄຜ່ເຫຼືອງ ເຮັດໄຜ່ເຫຼືອງນະ. ແລ້ວກໍອອກມາ. ໂອ້ ຈີນນີ້ມັກມີໜອງນ້ຳ ຈະຕ້ອງມີໜອງ. ບໍ່ຮູ້ເຫັນບໍ່? ເພາະວ່າເພິ່ນເອີ້ນວ່າສະຕູດິໂອເດ້ ຈະເຫັນ ງາມບໍ່ຫຍອກ. ນີ້ອ່າງນ້ຳ. ນ້ຳມັນຈະໝາຍເຖິງຄວາມຊຸ່ມເຢັນ ຄວາມມີຊີວິດຊີວາ. ໃຊ້ຫີນເນາະ ກໍ່ ໃຊ້ຫີນກໍ່ເຂົ້າມາເນາະ ເຮັດອ່າງນີ້. ໂອ້ ໄດ້ໄອເດຍລະ. ຖືວ່າຜ່ານໄປ ສະຕູດິໂອ ສະຕູດິໂອຫີນສ້າງເອົາ. ກັບອອກມາຢູ່ທີ່ສະໃຫຍ່ ອ່າງໃຫຍ່ ໜອງໃຫຍ່. ແນວວ່າຄວາມຮູ້ສຶກຍາມຮ້ອນ ຄັນໄດ້ມາຍ່າງແຖວນີ້ຄືຊິ ໂອ້ ອົບອຸ່ນຫຼາຍ. ຄືເປັນບ່ອນຍ່າງຫຼິ້ນແຄມນ້ຳ ສຸດຍອດແລ້ວແຖວນີ້. ຄັນມັກນຸ່ງຊຸດກະກຽມຊຸດຊິມາ ນຸ່ງຖ່າຍຮູບ ມີບໍລິການ ຄອບຟີ. ຢູ່ສະຖານທີ່ສວນສາທານີ້ກະມີບ່ອນບໍລິການຂາຍນ້ຳ ຂາຍກາເຟ ຂອງກິນຫຼິ້ນ ເຂົ້ານ້ຳຊຳປາ. ແຕ່ວ່າໃບໄມ້ຫຼົ່ນນີ້ຕັດໄປແນ່ນອນ. ເຂົາເຈົ້າເກັບມ້ຽນໄດ້ດີຫຼາຍ ອະນາໄມ ຮູ້ສຶກວ່າ ສັງເກດເບິ່ງພື້ນ ສະອາດສະອ້ານ ສົມບ່ອນທ່ອງທ່ຽວ. ກະໃກ້ເຂົ້າສະຖານທີ່ທີ່ເຮົາຢາກໄດ້ຫຼັງສາກງາມໆ. ໂອ້ ກວ້າງເລີຍ ສວນສາທາໜອງໂຕນີ້. ເມືອງວຽງຈັນນີ້ໜອງໃຫຍ່ໆສ່ຳນີ້ມັນຢູ່ໃສວະ? ໜອງເຊື່ອມພຸ້ນແຫຼະນີ້ ຫຼືວ່າໜອງໃດອີກ? ໜອງທາ ໜອງແວງ ໜອງບໍ່ໄມ້ ບຶງທາດຫຼວງ ໜອງນາຄວາຍບໍ? ໂອ້ ຖືວ່າເຮັດໄດ້ ເຮັດເປັນສວນສາທາ ເກັບເງິນເຂົ້າ. ກະຢູ່ທີ່ເປໄຮ ສວນສາທາລະນະ ເປໄຮພາກ. ກຳແພງນີ້ສູງຕົງເຢິງ ບໍ່ຫຼຸດລະ 4 ແມັດ 5 ແມັດ ຄວາມສູງ. ມີຫຍັງມາສູງໄດ້ສູງກວ່າ? ອອກມາແລ້ວກະຈະຂຶ້ນລົດໄຟຕໍ່. ເຮົາບໍ່ສາມາດໄປໄດ້ໄກຫຼາຍ. ສະຖານທີ່ທ່ອງທ່ຽວໂຕນີ້ມັນເຂົ້າໄປແລ້ວມັນນ້ຳ ອາຍນ້ຳມັນຂຶ້ນ ໜາວຫຼາຍ ຈົນສັ່ນ. ນີ້ເຂົ້າບໍ່ໄດ້ເນາະ. ເປໄຮ Station ເນາະ. You'll see.